ພິ່ນທຳຄວາມສະອາດເດີພີ່ນ້ອງ. ມີຢູ່ຖ່ານນະ ເອົາຖ່ານໃສ່. ບໍ່ມີ. ເອົາກາໄຟເອົາໃສ່ຖົງ ໃສ່ຖົງ. ຈັກໜ້ອຍຈະໄປສົ່ງເພິ່ນ. ເອົາໄວ້. ກາໄຟອັນລະຈັກພັນລະກາໄຟ? ເອົາໃສ່ເລີຍບຸນເພັງ ຄ່ອຍໆປຸງໃສ່ນາງ. ບໍ່ຮູ້ເລີຍ. ເຮັດ ບໍ່ ຄ່ອຍໆປຸງ ຄ່ອຍໆປຸງ. ໃຜຊິຖິ້ມໄປຊັ້ນ? ລະວັງເດີ ເຕະເອົາສັງກະສີເດີ. ບໍ່ມີເງິນຊິຊື້ກັບຂາຍ. ເຈັບເດ້. ໃຜຊິວ່າຢາມັນ ມັນຊິເຈັບ ມັນໄດ້ຕີນແກດໆນະ ມັນເຈັບເດ້. ຈັບເອົາ ຈັບເອົາ. ຄ່ອຍປົງຊະເດີ. ມາພີ້ ມາພີ້ ບ່າວຊິບອກມາ ບ່າວຊິບອກສອນແດ່ເຈົ້າ. ເອີຍ ເຈັບບໍ່ຫະ? ໂອ້ຍ ໄກຫົວໃຈແມ່ນບໍ່? ມາພີ້ ບ່າວຊິບອກເບິ່ງ. ບໍ່ ເຮັດແບບນີ້ ບ່າວບອກກ່ອນ. ເຈົ້າຕ້ອງເຮັດແບບຊີ້ ເຈົ້າຕ້ອງເຮັດແບບນີ້. ປ້າ ເຈົ້າເຮັດບໍ່ເປັນເດ້ ເຈົ້າຕ້ອງຟັງຄວາມຜູ້ອື່ນກ່ອນ. ປ້າ ນີ້ ອີຫຍັງຊິວ່າແຕ່ບໍ່ ບໍ່. ນີ້ ແມ່ນບໍ່ ມັນກະມອດແລ້ວ ເຈົ້າຖິ້ມໃສ່ ເຫັນບໍ່? ເຈົ້າຕ້ອງຄ່ອຍໆ ນີ້ ຄ່ອຍໆປຸງໃສ່ນີ້ ເພັງໆ. ໄປດິນແລ້ວ ມັນເປື້ອນຕະຫຼອດ. ຄ່ອຍໆບອກຄ່ອຍສອນເອົາແຫຼະເນາະ. ຕອນນັ້ນຄືແຕ່ງຕົວ ອາຈານບໍ່ເຫັນ. ກັບມາອີກບໍ່? ມີໄປຮອດໂຮງຮຽນເລີຍໄປ. ມື້ອື່ນໄດ້ໄປບໍ່ມື້ອື່ນ? ຄັນໄປນີ້ຊິເຮົາມາຖ່າຍຄລິບໄດ້ ຄັນໄປ. ໄປບໍ່ເລີຍ? ຈັກໂມງ ຈັກໂມງລະຊິໄປ? ອ້າຍຊິເຮົາມາແຕ່ເຊົ້າ. ໄປແຕ່ດຶກ ໄປແຕ່ດຶກ. ອາຈານກໍຊິໄປ. ໄປແຕ່ມືດເລີຍບໍ່? ໂດຍ. ໃຜຊິໄປສອນເຈົ້າລະ? ຜີຫຼໍ້ແລ້ວແຫຼະ. ບໍ່ເດີ ໄປແຕ່ດຶກໄດ້. ແຕ່ດຶກ ອັນນັ້ນກໍຜີຫຼໍ້ແລ້ວ. ເພິ່ນທຳຄວາມສະອາດເດີພີ່ນ້ອງ. ພີ້ມາຢູ່ພີ້ ມັນຍັງບໍ່ຄວັນນະ ມາຢູ່ພີ້ມາ. ດຽວມັນຄວັນເດ້ຫະ. ມາພີ້ ພີ້ ມາຢູ່ນຳອ້າຍພີ້ມາ. ຫຶ ນີ້ ໄດ້ແລ້ວກາໄຟເນາະ. ຈັກໜ້ອຍ ຈັກໜ້ອຍຈະຂຶ້ນດັງເດີ ຂຶ້ນດັງ ດັງແລ້ວກໍເອົາໄປສົ່ງພໍ່ຊ່າງເດີ. ຢືມກາໄຟພໍ່ຊ່າງບໍ່ນີ້? ແມ່ນ. ກາໄຟເອື້ອຍ. ມັນຂາດແລ້ວ ລົດລົງ ແຕ່ວ່າລົງຊື້ມາ. ໄປ ໄປ ອັນດັງໄຟໄປ. ເອົາ ພໍແລ້ວສາວລອຍ. ດຽວ ເອົາແລ້ວ ຈະແລ້ວ ບໍ່ແລ້ວເນາະ ດຽວເຈົ້າໄປດັງໄຟນະແມ່. ເພິ່ນວ່າບໍ່ພໍເດ້ ເພິ່ນວ່າຊິປັດໃຫ້ມັນແລ້ວ ເພິ່ນວ່າ. ຈະຈຳນີ້ແຫຼະ ເພິ່ນປັດເພິ່ນກວາດເດີພີ່ນ້ອງ. ຈັກໜ້ອຍ ຈັກໜ້ອຍເພິ່ນຈະໄດ້ກາໄຟເດ້ຊະ ເຈົ້າມີດັງໄຟກ່ອນ ດັງໄຟແລ້ວກໍເອົາໄປສົ່ງເພິ່ນ. ມັນແປນລະຕິຢູ່ໃນອະ ສາວລອຍ? ເປັນເພງດັງເອງເດີ ຈົນນ້ອງແດ່ນະ. ຈົບ ຈົບ ສາວລອຍກໍດຸເດ້. ຢ່າຈົນແຮງເດ້ ນ້ອງຕົກເດ້. ດີໆ ຄ່ອຍໆ ຄ່ອຍໆ ດຶງໄວ້ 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 ດຶງໄວ້. ສ່ຳນັ້ນແຫຼະ. ພໍ ພໍ. ສາວລອຍເພິ່ນປັດກວາດໄປພີ່ນ້ອງ. ປັດເຮົາພື້ນເຕງນີ້ບໍ່? ນີ້ ມື້ອື່ນເຮົາຊິເຮັດໃໝ່ ມັດໄມ້ເຊື່ອເນາະ ຕັດໄມ້ມາມັດເຊື່ອແມ່ນເດ້. ມື້ນີ້ເອົາສ່ຳນີ້ກ່ອນ ສາວລອຍເອີຍ ຄ່ອຍປັດຄ່ອຍກວາດ. ດັງເປັນບໍ່? ດັງເອົາໃສ່ເຕົາເລີຍ ໃກ້ໆເຕົາເລີຍ ມັນຈັ່ງບໍ່ຖືກມືເຈົ້າ. ເບິ່ງ ດຽວຊິຂຶ້ນໄປເບິ່ງທຸກຄົນ. ເອົາ ດັງເລີຍ ດັງເລີຍ ດຽວອ້າຍຊິເບິ່ງນີ້. ເອົາ ເປັນຢູ່ບໍ່ລະ? ເບິ່ງ ອ້າຍຊິບອກນີ້ ເບິ່ງ ອ້າຍຊິຂີດໃຫ້ມາ ຢ່າມັນຖືກມືເຈົ້າເດ້. ເບິ່ງ ອ້າຍຂີດໃຫ້ແປັບ. ໃຊ້ຖົງໝີ່ເດ້ ຖົງໝີ່. ບໍ່ມີ. ເດ້ ຖົງໝີ່ຂ້າງ ໆ. ບໍ່ມີ. ເອົາ ຢູ່ນັ້ນ. ບໍ່. ຢູ່ຄຸອະ ເອົາມາໃຫ້ໃສ່. ຊັ້ນນະ ເອົາມາໃສ່ອີກ. ມີຢູ່ຖ່ານນະ ເອົາຖ່ານໃສ່. ບໍ່ມີ. ເອົາກາໄຟໃສ່ຖົງ ໃສ່ຖົງ. ເອົາຖ່ານ ເອົາຖ່ານນີ້ໄປໃສ່. ບໍ່. ເຮັດແນວໃດຊະ? ພັງຢູ່ຕິບອກນີ້. ໃສ່ຖ່ານນະ ມັນ ເບິ່ງພຸ້ນ ມັນຊິລຸກເອງນະ ມັນຊິໄໝ້ນັ້ນ. ເອົາຖ່ານໃສ່ໄວ້ ມັນຊິມອດແລ້ວ. ອັນນີ້ກໍບໍ່ມີຫາກາໄຟຊິໜຶ້ງ. ເອົານີ້ ເອົາ ຈັກໜ້ອຍຈະໄປສົ່ງເພິ່ນ. ເອົາໄວ້. ກັບໄຜອັນລະຈັກພັນລະກັບໃຜ? ເອົາໃສ່ເລີຍບຸນເພັງ ຄ່ອຍໆປຸງໃສ່ນາງ. ບໍ່ຮູ້ເດ້. ເຮັດ ບໍ່ ຄ່ອຍໆປຸງ ຄ່ອຍໆປຸງ ໃຜຊິຖິ້ມໄປຊັ້ນ. ລະວັງເດີ ເຕະເອົາສັງກະສີເດີ. ບໍ່ມີເງິນຊິຊື້ຂາຍ. ເຈັບເດ້ ໃຜຊິວ່າຢາມັນ ມັນຊິເຈັບ ມັນໄດ້ຕີນແກດໆນະ ມັນເຈັບເດ້. ຈັບເອົາ ຈັບເອົາ ຄ່ອຍປົງຊະເດີ. ມາພີ້ ມາພີ້ ບ່າວຊິບອກນະ ບ່າວຊິບອກສອນໃຫ້ເຈົ້າ. ເອີຍ ເຈັບບໍ່ຫະ? ໂອ້ຍ ໄກຫົວໃຈແມ່ນບໍ່? ມາພີ້ ບ່າວຊິບອກເບິ່ງ. ບໍ່ ເຮັດແບບນີ້ ບ່າວບອກກ່ອນ. ເຈົ້າຕ້ອງເຮັດແບບຊີ້ ເຈົ້າຕ້ອງເຮັດແບບນີ້. ບ້າ. ເຈົ້າເຮັດບໍ່ເປັນເດ້ ເຈົ້າຕ້ອງຟັງຄວາມຜູ້ອື່ນກ່ອນ. ບ້າ. ນີ້ ອີຫຍັງຊິວ່າແຕ່ບໍ່ ບໍ່. ນີ້ ແມ່ນບໍ່ ໝາກກະມອດແລ້ວເຈົ້າຖິ້ມໃສ່ ເຫັນບໍ່? ເຈົ້າຕ້ອງຄ່ອຍໆ ນີ້ ຄ່ອຍໆປົງໃສ່ນີ້. ເອົາກັບໃຜມາໃຫ້ໄປ ອ້າຍຊິຂີດໃສ່ໃຫ້ນີ້. ບ້າ. ອ້າຍຊິສອນໃຫ້ນີ້ນະ. ໃຜຊິວ່າບໍ່ ບໍ່ ຜູ້ຍິງ ມັນກໍບໍ່ງາມແລ້ວແບບຊະເນາະ. ເປັນຜູ້ຍິງທີ່ເວົ້າແບບຊັ້ນເດີ. ຈັກໜ້ອຍພັດຢາກໄດ້ຜົວເຮັດຈັ່ງໃດຊະ? ຢາກໄດ້. ຫຶ? ຂ້ອຍຢາກໄດ້. ເທື່ອໜ້າອ້າຍໄປຊື້ຂະໜົມມາກິນໄດ໋ ຄັນເວົ້າແບບຊີ້ຫະ. ນີ້ ເຈົ້າຕ້ອງເຮັດແບບຊີ້ ນີ້ໆ ຈັກໜ້ອຍ FC ເພິ່ນເບິ່ງເດ້ FC ເພິ່ນເບິ່ງ ໂອ້ ບຸນເພັງດຸຂະໜາດ ດັງຟືນດັງໄຟກໍເປັນ. ນີ້ ເທື່ອໜ້າເຈົ້າດັງແບບຊີ້ເດີ. ນີ້ ຂ້ອຍດັງ ຂ້ອຍໄປເລີຍ. ເຈົ້າກໍເຫັນເຮັດແລ້ວ ເຈົ້າເປັນຜູ້ຍິງເດ້ ເຈົ້າເລີ່ມໃຫຍ່ແລ້ວເດ້. ນີ້ ຂ້ອຍບໍ່ໄດ້ໃຫຍ່ ນ້ອຍໆ. ແມ່ບອກເຈົ້າກໍຟັງເດີ ເຈົ້າຢ່າເຮັດແຕ່ເພງຄວາມ ຄັນຊັ້ນອ້າຍມີໝາກເຂີເດ້ ອ້າຍມີຊື້ຂະໜົມມາກິນເດ້. ເພິ່ນເຫັນເພິ່ນມີຊື້ຂະໜົມມາເຈົ້າກິນເຮັດໄດ້ຊະ. ແລ້ວເລີຍເຈົ້າບາດຊິ ເພິ່ນເລີຍເອົາຊື້ຂະໜົມມາກິນເອົາ. ບ່າວລາວບໍ່? ກະດຸແລ້ວ ເຈົ້າດຸເພິ່ນແຮ່ງຊື້ໃຫ້ກິນແລ້ວ. ບ່າວລາວແຮ່ງແພງເດັກນ້ອຍນະ. ເຈົ້າເຫັນບໍ່ເພິ່ນແພງເດັກນ້ອຍ? ຮະ? ເອົ້າ ເດ ເພິ່ນຊື້ເຂົ້າຕົ້ມຂະໜົມມາໃຫ້ເຈົ້າກິນເດ້. ຄັນເຈົ້າຖຽງຄວາມແບບເຈົ້າຖຽງຄວາມອ້າຍກີ້ໜຶ່ງນີ້ ເພິ່ນກໍບໍ່ຊື້ໃຫ້ກິນນະ. ບໍ່ໄດ້ຊື້ໃຫ້ຂ້ອຍ. ບ່າວລາວບໍ່ໄດ້. ໃຜຊິຊື້ໃຫ້ກິນຄູ່ມື້ເນາະ? ເອົາໄປສົ່ງພໍ່ຊ່າງໄວ້ ໄປສົ່ງພໍ່ຊ່າງເດີ. ບໍ່. ນະ ເວົ້າແລ້ວບໍ່ໂລດ. ໂອ້ຍ ດຸໜາງອັນນີ້. ເອົາໄປສົ່ງພໍ່ຊ່າງແລ້ວວະ. ບໍ່. ຮະ? ແມ່ຂ້ອຍຢາກເອົາ. ເອົາກັບໃຜນີ້? ເອີຍ ໃຜຊິວ່າຈັ່ງຊັ້ນ? ບໍ່. ເດັກນ້ອຍກໍຕາມພາສາຫັ້ນແຫຼະເນາະ ສາວລອຍເນາະ. ເພື່ອຊິບອກຊິສອນໄດ້ກໍອົດເອົາຫັ້ນແຫຼະ. ຜູ້ເປັນພໍ່ເປັນແມ່ກໍໜັກໃຈ ໜັກໃຈຕະຫຼອດແຫຼະ ພໍ່ແມ່ພີ່ນ້ອງເອີຍ. ເພື່ອຊິສອນລູກຜູ້ໜຶ່ງໄດ້ນະ. ເຂົາກໍຍັງນ້ອຍຢູ່ ບຸນເພັງກໍໄດ້. ເທື່ອໜ້າດັງແບບອ້າຍບອກເດີ ເທື່ອໜ້າເດີ. ຖາໃສ່ມາ ອ້າຍຊ່ອຍຖາໃສ່ມາ. ຊິຊ່ອຍຖາໃສ່ນີ້ມາ. ເບິ່ງດູ ມັນລຸກແລ້ວບໍ່ ອ້າຍດັງໃຫ້ນະ? ຮະ? ຢ່າທັບຕິ ກະໄຟລະເບີດເດ້ນີ້. ເບິ່ງນີ້ ມັນແຕກແລ້ວ ເຫັນບໍ່? ຂ້າງມັນແຕກ ເຫັນບໍ່? ເບິ່ງແດ່ ອ້າຍດັງໄຟໃຫ້ນັ້ນລຸກແລ້ວຮະ. ດັງແບບນັ້ນເດີ ເທື່ອໜ້າເດີ ຈຶ່ງຊິໄດ້ກິນຂະໜົມ. ຄັນຊັ້ນອ້າຍມີເຮົາມາເຄີເດ້. ແມ່ຂ້ອຍມາ. ເຈົ້າກໍເຫັນເອົາ ເຈົ້າກໍຄ່ອຍດັງໄປ. ແມ່ຂ້ອຍມາໃຫ້ດັງ. ດັງ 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 ເທື່ອໜ້າແມ່ເຈົ້າສອນໃຫ້ໂລດ ພໍ່ໃຫຍ່ເກິ່ງກໍສອນໃຫ້ເຈົ້າ. ເຫັນບໍ່ ຫາລຸກໄດ້ເດ້ຫາ ບຸນເພັງ. ເອົາ ປະມານສ່ຳນີ້ແຫຼະ. ໄປອາບນ້ຳນຳແມ່ຫາ. ອີໄປ ມີກິນຂະໜົມໄດ໋. ນີ້ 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 ໄປອາບນ້ຳດ່ວນ ໄປ ໜຶ່ງ ໄປ ລຸກໂລດ. ເອົາອັນນີ້ໄປສົ່ງກ່ອນ ໄປສົ່ງພໍ່ຊ່າງກ່ອນ ເຊັດເອົາດີໆນີ້. ແມ່ຂ້ອຍຢາກ ເອົາແນວໃດກັບໃຜພໍ່ຊ່າງ ເອົາໄປສົ່ງກ່ອນ ນີ້ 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 ໄປ. ແມ່ ແມ່ຂ້ອຍ ແມ່ຂ້ອຍ ແມ່ ເຮີ້ຍ ອ້າຍດັງຫັ້ນແຫຼະນະ ອ້າຍດັງຫັ້ນແຫຼະ ລຸກແຫຼະ. ໄປ ໄປສົ່ງໄວ້ ພໍ່ຊ່າງເພິ່ນຢາກດູດຫືດ. ຢູ່ນັ້ນກໍມີ. ເອົາໄປສົ່ງກ່ອນ ຢືມກໍຕ້ອງເອົາໄປສົ່ງ ໃຜຊິເອົາເລີຍ. ເຮີ້ຍ ບອກຍາກເນາະ ຢິກເອົາຊະເນາະນີ້. ຢິກເອົາຊະເນາະນີ້ ນີ້ໄປ ແລ້ວກໍຈັ່ງມາອາບນ້ຳ. ອ້າຍຊິພາເມືອເດ້ນີ້. ເມືອແລ້ວບໍ່ນີ້? ກະຊັ້ນເມືອເດ້ຊະ. ຮະ ເມືອແລ້ວບໍ່? ຂະໜົມນີ້ເດ້ຊະ ຂະໜົມຢູ່ຖົງນີ້ມັນໜັກນີ້ນະ ບຸນເພັງ ມັນໜັກນີ້ ມັນໜັກຢູ່ໃນຖົງນີ້ນະ. ໄວໆເດີ. ເພິ່ນກະສູບນ້ຳອາບໄປ ພີ່ນ້ອງເອີຍເນາະ. ກະແບບນີ້ແຫຼະ ເຮົາບໍ່ມີ ເຮົາກໍຕ້ອງສູບອາບກ່ອນເນາະ. ຖ້າເຮົາຊິໄປອາໄສເພິ່ນ ມັນກໍຄືວ່າແຫຼະເນາະ ເກງໃຈເພິ່ນ. ເທື່ອໜ້າເທື່ອໃນ ພັດຄັນເຮົາໄປອາໄສເພິ່ນຕະຫຼອດ ກໍຄືວ່າແຫຼະ ເພິ່ນບໍ່ເວົ້າ ເຮົາກໍອາຍເອງຫັ້ນແຫຼະເນາະ. ຄຸໜຶ່ງນີ້ອາບແລ້ວບໍ່ນີ້? ອາບແລ້ວ. ໂອ້ ເຈົ້າຄືອາບປະຢັດປະຍົມແທ້ນີ້. ປະຢັດແຫຼະ. ຂີ້ຄ້ານສູບ ຢ່າວ່າຊັ້ນກວ່າ ກໍຄ່ອຍສູບໄປຫັ້ນແຫຼະເນາະ. ລາວອາບແບບປະຢັດເດນີ້. ໂທກະໂຕໄດ້ເດ້ນີ້ ລາວອາບນີ້. ບຸນເພັງ ເອົາລະ ເບິ່ງ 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 ອ້າຍເບິ່ງດູ ຫັ້ນໜ້າຄືມອງແທ້. ເບິ່ງ ອ້າຍເບິ່ງນີ້ ເບິ່ງ ແນມ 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 ແນມອ້າຍກ່ອນ. ສະຫຼອຍ ສະຫຼອຍວ່າແນວໃດກໍປະຢັດ. ປະຢັດ. ປ້າ ແລ້ວແລ້ວບໍ່ນີ້? ອາບນ້ຳໜ້ອຍດຽວນີ້ແລ້ວ. ບຸນເພັງ ຈັດການ ອາບເລີຍ. ເອີຍ ຫຼານເພິ່ນຢູ່ເດ້. ແຕ່ໜ້ອຍ ແຕ່ໜ້ອຍເຈົ້າຈັ່ງຊັກເຄື່ອງເດີ. ຮ້ອງເອົາ ຮ້ອງເອົາດີເນາະນີ້. ເຈົ້າເວົ້າກັນຢູ່ນຳກັນກໍຮ້ອງເອົາແບບນີ້ແຫຼະເນາະ. ຖ້າເພິ່ນໄດ້ເຫັນໜັງສືນີ້ ເພິ່ນກໍຊິຄ້າຍໆແດ່ເລີຍເນາະ. ອໍ ອາບທັງແມ່ທັງລູກເນາະ ອາບແບບປະຢັດອີ່ຫຼີແທ້ເພິ່ນ. ເອົ້າ ບຸນເພັງເອີຍເນາະ ແບບຊັ້ນແລ້ວຈັ່ງສະອາດງາມຕາ. ປະຢັດນະ. ປະຢັດ. ປະຢັດເນາະ ປະຢັດເຮັດແນວໃດ ນ້ຳຊື່ໆ ເພິ່ນກະທັງເງິນແລະນ້ຳບາດານ ກໍຍັງທີ່ຈະປະຢັດຢູ່. ຂ້ອຍຢາກເອົານ້ຳບາດານ ຂ້ອຍເປີດໄດ້. ເອີຍ ເປີດໄດ້ນະເດີ ເປີດໄດ້ກໍໄດ້ພໍສ້າງລະວ່ານະ. ເຈົ້າກໍສູບເອົາແຫຼະ ເຈົ້າມີນ້ຳສ້າງນະ. ໂອ້ຍ ແຕ່ມັນກໍອອກຄັກຢູ່ໄດ໋ແຫຼະ. ຮຸກໄປນັ້ນແຫຼະ ຮຸກເລີຍ. ອາບອັນນັ້ນເດີ ແຕ່ລະມື້ເດີ ບຸນເພັງເດີ ຈັ່ງຊິໄດ້ສວຍງາມເນາະ. ອາບໄປຊັ້ນແຫຼະ. ແມ່ນເພິ່ນຕິດອັນນັ້ນນະ. ຢາຍ ຮະ? ຢາຍຂ້ອຍໄປຕິດ. ຢາງຕີຈັກຈັ່ນນະບໍ່? ໂດຍ. ຖືແດ່ເກີບກໍໄດ້ ເບິ່ງຊິໄດ້ເປັນຄົນປ່າແຫຼະ ເກີບກໍມີຖື. ແຕ່ວ່າເຈັບຕີນ. ເຈັບຕີນ ແລ້ວໄມ່ຖືເກີບ. ໂອ້ຍ ຕາຍຄັກບາດນີ້. ເດ ເຫັນບໍ່ແມ່ເຈົ້າຖູຫັ້ນນະ ຄືວ່າຫັ້ນແຫຼະເນາະ ເດັກນ້ອຍ ຄັນເຮົາມີອາບນ້ຳມື້ກໍ ມັນກໍມີເປັນຄືກັນແຫຼະ ພໍ່ແມ່ພີ່ນ້ອງເອີຍ. ນີ້ ແມ່ເຈົ້າຊິເປາະແລ້ວ ແມ່ຈັກມື້ແລງເປາະນະ. ຮະ? ຮ້ອງເອົາ ຮ້ອງເອົາ ຮ້ອງເອົາເນາະ ຕາຍຄັກວ່າຊິ. ຕິເອີຍ ແປະເອີຍ ແປະເອີຍບໍ່. ຕາຍຄັກ ວັນນີ້ແຂ່ງລຸ້ນຄັກໆ. ເອົ້າ ເງິນເພັງ ແຂ່ງລຸ້ນຄັກໆເຈົ້າ. ເຈົ້າກໍອາບນ້ຳມາລູກເຕົ້າໄປຊີ້ກໍໄຄແນ່ ສາວລອຍເອີຍ ຈັ່ງໄດ້ສະອາດງາມຕາເນາະ. ອາບນ້ຳ ອາບນ້ຳ ອາບນ້ຳແລ້ວ ແລ້ວມັນໄປຫຼິ້ນ. ກໍເດັກນ້ອຍມັນກໍແນວນັ້ນແຫຼະເນາະ ບຸນເພັງ. ໄປຫຼິ້ນແລ້ວ ມັນເປື້ອນຕະຫຼອດ. ກໍຄ່ອຍບອກຄ່ອຍສອນເອົາແຫຼະເນາະ. ຕອນນັ້ນຄືແຕ່ງຕົວ ອາຈານບໍ່ເຫັນ. ກັບມາອີກບໍ່? ມີໄປຮອດໂຮງຮຽນເລີຍໄປ. ມື້ອື່ນໄດ້ໄປບໍ່ມື້ອື່ນ? ຄັນໄປນີ້ຊິເຮົາມາຖ່າຍຄລິບໄດ້ ຄັນໄປ. ໄປບໍ່ລະ? ຈັກໂມງ ຈັກໂມງລະຊິໄປ? ອ້າຍຊິເຮົາມາແຕ່ເຊົ້າ. ໄປແຕ່ດຶກ. ໄປແຕ່ດຶກ. ອາຈານກໍໄດ້ໄປ. ໄປແຕ່ມືດເລີຍບໍ່? ໂດຍ. ໃຜຊິໄປສອນເຈົ້າລະ? ຜີຫຼໍ້ນັ້ນແຫຼະ. ບໍ່ເດີ ໄປແຕ່ດຶກໄດ້. ແຕ່ດຶກ ອັນນັ້ນກໍຜີຫຼໍ້ນະ. ກໍປະມານ 6 7 ໂມງນີ້ແຫຼະຫວາ ໄປໂຮງຮຽນ ເພື່ອຊິໄປແຕ່ດຶກກໍໄດ້ກໍ ຕອນສາຍຫັ້ນເດ້. ຕອນທີ່ດຶກຫັ້ນແຫຼະ. ຄົນໄປລັກເອົາ. ພໍດີເລີຍ. ສວຍງາມແລ້ວ. ນ້ອງຂ້ອຍ ນ້ອງຂ້ອຍໄຫ້. ໄຫ້ບໍ່? ໄຫ້ຈະໄປນຳບໍ່? ໂດຍ. ຄັນວ່າຊິໃຫ້ເພິ່ນແກະຊົງແກະເສື້ອອາບນ້ຳມາ ແບບມັນຕິດແດງທຸກຄົນເອີຍເນາະ ກໍເຂົ້າໃຈນຳກັນເນາະ. ຄັນມັນຕິດແດງແລ້ວ ແບບວ່າຊ່ອງຢູທູບນີ້ມັນຊິບໍ່ສາມາດລົງຄລິບໄດ້ ແລ້ວກໍສາມາດປິວໄປໄດ້ເລີຍ ບໍ່ສາມາດເອົາຄືນໄດ້ນະທຸກຄົນ. ບ່າວບາງກໍເລີຍຢ້ານແບບຊີ້ ກໍເລີຍໃຫ້ເພິ່ນອາບນ້ຳແບບນີ້ທຸກຄົນ. ແຕ່ປິດໂທລະສັບນີ້ເພິ່ນກໍຊິຖອດຊົງຖອດເສື້ອ ແລ້ວກໍຊັກຊົງຊັກເສື້ອອາບປົກກະຕິ ໃສ່ສະບົງສະບູເພິ່ນເນາະ. ແຕ່ຕອນນີ້ຢາກໃຫ້ທຸກຄົນໄດ້ເຫັນກ່ອນ. ງາມເດ້ ງາມບໍ່ ຂາວບໍ່ຫະ? ເອີ ກະແຮນຂາວໄປຊັ້ນແຫຼະ. ໄປໂຮງຮຽນກະຂາວ ໝູ່ກະຢາກຫຼິ້ນນຳເດ້. ໄປໂຮງຮຽນມາກິນເຂົ້າຢູ່ເຮືອນບໍ່ມື້ອື່ນ? ໂດຍ. ເອີ ພໍ່ໃຫຍ່ເກິ່ງບໍ່ໄປສົ່ງ? ບໍ່. ເຮັດໄດ້ຊະ ຍ່າງໄປ? ບໍ່. ເຮັດໄດ້ຊະ ໄປນຳໝູ່? ໂດຍ. ເອີ ຄັນເຂົາບໍ່ໄປກະເຈົ້າກໍບໍ່ໄປອີກເນາະ. ໂດຍ. ຄັນເຂົາໄປ ໄປ. ຄັນເຂົາບໍ່ໄປເດ້? ບໍ່ໄປ. ເອີ ຈົບກັນກະຊິ ເອີ ຊິໄດ້ຈົບ ຄັນໝູ່ຈົບໄດ້ຈົບນຳກັນ. ຈົບ. ເອີ. ຂ້ອຍຍັງບໍ່ໄດ້ຈົບ. ຂ້ອຍຂຽນຜູ້ດຽວ. ເອີ ນັ້ນແຫຼະ ຕັ້ງໃຈຮຽນເດີ ໄປໂຮງຮຽນເດີ ຢ່າຫຼິ້ນໄດ໋. ມາໂຮງຮຽນກໍຟັງຄວາມພໍ່ແມ່ ນາຍຄູເພິ່ນສອນເດ້. ເອີ ຄັນບໍ່ຟັງຄວາມພໍ່ແມ່ກະບໍ່ໄດ້ແລ້ວ ພໍ່ແມ່ກໍບໍ່ແພງແລ້ວຊັ້ນ. ເອີ ໜຶ້ງເຂົ້າໜຶ້ງນ້ຳ ມາເຮືອນກໍໄດ້ ດັງໄຟ ຈົບຫຼາຍ ຊິຊື້ຂະໜົມມາໃຫ້ກິນຕະຫຼອດຢູ່ເນາະ. ເອົາ ອາບກ່ອນ ອາບກ່ອນ. ເອົາ ນີ້ສະບູນີ້ ຢ່າຮຸກແຮງເດີ ມັນບາດເດ້. ຕິເອີຍ ຕິເອີຍ ອ່ອນເພງ ແປະເອີຍ ແປະເອີຍ ວ່າ ຢ່າແປະເອີຍ ແປະເອີຍ. ເອົາ ນ້ຳມາຫູຊິແຫຼະ ນ້ຳມາຫູບໍ່ຫະ? ເດ້ ຮຸກສະບູກ່ອນ ຊຸສະບູກ່ອນ. ເປັນໃດຄະແນນ? ຮະ? ນັ່ງຕັ້ງຕິ ໃຫ້ແມ່ຮຸກໃຫ້ນະ ຈະໄດ້ລົ້ມນະ. ເອີ ອົດເອົາ ອົດເອົາ ເຂົ້າໜຶ່ງ. ເອີ ຈັ່ງຊັ້ນແຫຼະເນາະ ເພິ່ນກະອາບນ້ຳ. ບ່າວບາງກະບໍ່ສ່ຳນ້ອງສ່ຳນຸ່ງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ເຮັດຈັ່ງໃດແຫຼະເນາະ. ບ່າວບາງກະມີນ້ອງຢູ່ ແຕ່ວ່າເຂົາໄປຢູ່ ໄປໃຕ້ແລ້ວ ນ້ອງບ່າວບາງນະ. ເອີ ມາ ຄືຮຸກອ່ອນນະ ມາ ແຕ່ວ່ານ້ອງບ່າວບາງກໍເປັນສາວແລ້ວ ມັນ 10 ປາຍປີແລ້ວເນາະ. ກະຊິມີແມ່ນລຸ້ນລາວຄາວດຽວກັບສາວລອຍນີ້ມີຈັກ ສາວລອຍຈັກປີ? ໂອ້ ຮອດບໍ່ 16? ຮອດແລ້ວ. ເອີ ຄັນ 16 ປີກະຍັງລື່ນຢູ່ ນ້ອງຂ້ອຍກະມີແຕ່ 13 14 ປີໜຶ່ງ. ໜາວ ໜາວ ບໍ່ໜາວ ມີໜາວດອກ ຄົນເກັ່ງເນາະ ຄົນເກັ່ງ ບໍ່ໜາວດອກ. ຮຸກ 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 ແຖວກະຕົນກະໂຕ ຈົກເຂົ້າແຖວເສື້ອແຖວແພ. ເອີ ບໍ່ ບໍ່ໄດ້ສະຜົມບໍ່? ມັນສະແລ້ວຜົມ. ສະແຕ່ຕອນເທີນ. ຫຼັບຕາ ຫຼັບຕາແລ້ວແມ່ເຈົ້າຊິລ້າງຕາໃຫ້ນະ. ຫຼັບ ຈະໜ້ອຍນ້ຳເຂົ້າຕາ. ເອີ ເຮັດຫຍັງລະບາດນີ້? ແມ່ເຈົ້າອາບໃຫ້ແລ້ວເດ້. ອີສັງຊິຮຸກນີ້ ມັນກໍເປັນເມືອກແລ້ວ. ເປັນແລ້ວນະ ຮຸກສະບູໃສ່ໜ້າອີກ. ເອີ ຮຸກແນວໃດກໍບໍ່ຄັກເນາະ ຫຼານນ້ອຍບຸນເພັງ. ເອົາ ຫຼັບຕາ ຫຼັບຕາ ຫຼັບຕາໃຫ້ແມ່ອັນນັ້ນໃຫ້ນະ. ແລ້ວໆ ວ່າຊິເນາະ. ເອົາ ສວຍງາມ ສວຍງາມ ສວຍງາມແລ້ວ ສວຍງາມແລ້ວ. ເອົາ ຈົບທຸກຄົນ. ໃສ່ເກີບໃຫ້ ໄປເອົາເກີບກ່ອນ ໄປລູກ ໄປ ໄປເອົາເກີບມາລູກ. ເຊື່ອລະເກີບມາ ເຮັດ ໄປຂຶ້ນເຮືອນໄປ. ເອົາ ລະບົບນັ້ນເລີຍນະ. ໂອ້ຍ ເຈົ້າ ຈັບດີໆເດີ ຈັບດີໆເດີ. ຂຶ້ນ ຂຶ້ນ ຂຶ້ນເລີຍ. ເອີ ປ່ຽນເດີ ປ່ຽນເຄື່ອງເດີ. ເອົາ ທຸກຄົນເອີຍ ຊິປະມານນີ້ແຫຼະເນາະ ນ້ອງເພິ່ນກໍອາບນ້ຳອາບໃນ ດັງຟືນດັງໄຟແລ້ວແຫຼະເນາະ. ປ່ຽນແລ້ວນີ້. ເອີ ເອົາ ປ່ຽນເຄື່ອງປ່ຽນຂອງຊິ. ເອີ ເນາະ ນີ້ປະມານນີ້ແຫຼະທຸກຄົນເອີຍ. ບ່າວບາງກະບອກເພິ່ນໄດ້ແຕ່ສ່ຳນີ້ເດີພີ່ນ້ອງເດີ ກໍຄືຢ່າຟ້າວຮ້າຍ ຢ່າຟ້າວຄຽດເນາະ ກໍຄືບອກກັນເນາະ ບອກກັນແນວໃດບໍ່ຮູ້ຈັກກໍບອກກັນນີ້ແຫຼະ. ເອີ ຈັກໜ້ອຍຊິວ່າ ໂອ້ຍ ບ່າວບາງມາກໍມີແຕ່ບອກ ມີແຕ່ນັ້ນ ບໍ່ເຫັນຊິຊື້ເຄື່ອງຊື້ຂອງມາໃຫ້. ຄັນມີກໍບໍ່ຍາກດອກທຸກຄົນເດ້ ຊິຊື້ມາໃຫ້ຢູ່ດອກເນາະ. ອັນນີ້ກໍບໍ່ມີ ຄັນມີນະບໍ່ຍາກເນາະ ຂ້ອຍບອກເລີຍວ່າບໍ່ຍາກ. ຂ້ອຍກໍມັກໃຫ້ຄົນຄືກັນ. ບາງທີຂ້ອຍກໍໃຫ້ຄົນໂດຍບໍ່ໄດ້ຖ່າຍຄລິບກໍມີຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ກໍເປັນຫຍັງຄືບໍ່ຖ່າຍເນາະ ບາງທີກໍບໍ່ຢາກອອກສື່ອອກຫຍັງຫັ້ນນະ ກໍຄືມີແຕ່ໄປຖ່າຍແບບຊີ້ນະທຸກຄົນ. ແຕ່ຄັນໃຜຮູ້ຈັກຂ້ອຍກະນັ້ນແຫຼະເນາະ. ບາງຄົນບໍ່ທັນໄດ້ຮູ້ຈັກ ຕິດຕາມໃໝ່ກະຍັງບໍ່ທັນໄດ້ຮູ້ຈັກຄັກທຸກຄົນເດ້ເນາະ. ກະເບິ່ງກັນໄປເລື້ອຍໆເນາະ ບໍ່ເປັນຫຍັງ ບ່າວບາງກະຍິນດີຕ້ອນຮັບທຸກຄົນຄືເກົ່າ. ຂອບໃຈຂອບຄຸນທຸກຄົນນັ້ນແຫຼະ ທີ່ມາໃຫ້ກຳລັງໃຈ ແລ້ວກະເບິ່ງໂຄສະນາໃຫ້ເນາະ. ມື້ໜ້າມື້ໃນກະຊິມາຫາເພິ່ນຢູ່. ເຈົ້າກິນສົ້ມຜັກ ຄັນເຈົ້າຊິມີເຈັບທ້ອງນະ. ບໍ່ ບໍ່ໄດ້ເຈັບທ້ອງ. ຈັ່ງໃດເພິ່ນວ່າເຈັບທ້ອງເຈັບໄສ້ອີກ ຍາກອີກແລ້ວ. ສົ້ມຜັກມັນກໍເປັນກົດຢ່າງໜຶ່ງເດ້. ໃສ່ແຫຼະ ນຸ່ງແລ້ວແຫຼະ. ນຸ່ງຊົງ ນຸ່ງຊົງ ນຸ່ງຊົງໄວໆ ດຽວອ້າຍເບິ່ງວ່າສວຍງາມສ່ຳໃດ ອາບນ້ຳແລ້ວ. FC ເພິ່ນລໍເບິ່ງຢູ່ເດ້ນີ້. 10 ປາຍນາທີ ພໍ່ແມ່ພີ່ນ້ອງ ເປັນ EP ລົງໄປເນາະ. ໂອ້ ກະຊິຍາກຢູ່. ບ່າວບາງກະອັບຄລິບຊ້າແດ່ເດີພີ່ນ້ອງເດີເນາະ ເພາະວ່າຖ່າຍໄວ້ ເພາະວ່າວັນທີ 3 ວັນທີ 4 ນີ້ ບ່າວບາງບໍ່ໄດ້ໄປຫາຖ່າຍຄລິບເດີ ຄືບ່າວບາງຊິໄດ້ໄປອັນນັ້ນ ໄປເຮັດບຸນທຸກຄົນເນາະ ໄປຊ່ອຍບຸນເພິ່ນ ເພິ່ນເຮັດບຸນຖວາຍຂອງ ແລ້ວບ່າວບາງກະໄດ້ໄປຊ່ອຍເພິ່ນເນາະ. ກະພໍ່ແມ່ຄູບາອາຈານທີ່ບ່າວບາງນັບຖືຫັ້ນແຫຼະເນາະ ເພິ່ນກະເລີຍເຮັດບຸນນັ້ນ ບ່າວບາງຮູ້ຈັກຂ່າວ ບ່າວບາງກະໄປເນາະ ໄປຊ່ອຍວຽກເພິ່ນ. ເຖິງວ່າເຮົາຊິບໍ່ມີເງິນບໍ່ມີຄຳກະຕາມເນາະ ບ່າວບາງກະຊິໄປ ພໍ່ແມ່ພີ່ນ້ອງ. ກະເບິ່ງຄລິບໃຫ້ແດ່ເດີພີ່ນ້ອງເດີ. ຄລິບນີ້ກໍຈະລົງວັນທີ 5 ວັນທີ 3 ວັນທີ 4 ເນາະ. ເພາະວ່າບ່າວບາງມື້ນັ້ນນະ ບ່າວບາງເຮັດວຽກ ແລ້ວບ່າວບາງຊິປ່ອຍຄລິບໂຕນີ້ລົງໄປຫັ້ນນະ. ປະມານນີ້ເນາະ. ແລ້ວລະບໍ່? ຢູ່ໃສນໍ? ໃກ້ຂຶ້ນເຫີນແລ້ວເດີ. ຈົບວ່າ ເວົ້າກັບແມ່ກໍໂດຍ ວ່າຊັ້ນແຫຼະ. FC ເພິ່ນຈັ່ງຊິຮັກແພງເຈົ້າ ເພິ່ນຈັ່ງຊື້ຂະໜົມເນາະ ສາວລອຍ. ຄັນຊັ້ນເພິ່ນບໍ່ຊື້ຂະໜົມໃຫ້ກິນແລ້ວ ແບບຊັ້ນ. ເອົາ ຂຶ້ນນຸ່ງເຄື່ອງນຸ່ງຂອງເຊ ສາວລອຍເອີຍ. ໂອ້ຍ ໄກ່ກໍຂຶ້ນເຫີນເພິ່ນຍຸບຍັບຍຸບຍັບຢູ່. ເພິ່ນວ່າອັນອາບນ້ຳອາບທ່າແລ້ວເດີ ເພິ່ນວ່າ. ແທນໆ ໂອ້ ຢ່າງສວຍ. ແບບນີ້ວ່າຊິໄປບຸນນະ. ໂດຍ. ຈັ່ງຊັ້ນແຫຼະເນາະ. ບຸນເພັງກໍຊິໄປບຸນເພິ່ນວ່າ. ໄປອີ່ຫຼີບໍ່ລະມື້ແລງນີ້? ເອີ້ນອ້າຍແດ່ເດີ ເອີ້ນອ້າຍແດ່ເດີ. ບ່າວບາງວ່າຊິໄປບຸນເດີ ວ່າຊີ້ເດີ. ເຫັນບໍ່? ເຈົ້າກາຍເຮືອນອ້າຍລະເອີ້ນເອົາເດີ. ຮະ? ຢ່າລືມເດ້ ບອກອ້າຍອີ່ຫຼີເດ້. ແຕ່ວ່າເຈົ້າລືມເຮັດໄດ້ຊະ? ຈຳບໍ່ໄດ້. ເອົ້າ ອ້າຍລືມ ອ້າຍລືມຫຍັງ ຮູ້ຈັກບໍ່? ຮະ? ຮະ? ຂະໜົມ. ໂອ້ຍ ແມ່ນອີ່ຫຼີ. ໂອ້ຍ ລືມ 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 ລືມຄັກອີ່ຫຼີ ບຸນເພັງ. ຍັງເຫຼືອກ້ອນໜຶ່ງພໍດີເນາະ. ເອົາໄປໃໝ່ ເວົ້າເປັນໄທ. ຂອບຄຸນ. ຂອບຄຸນຄ່ະ. ຢ້ຽມມາກ. ມາພີ້ແຫຼະ ໃຜຊິໄປພຸ້ນ. ຂອບຄຸນຄ່ະ. ເອົາໃຫ້ແລ້ວ ຂອບຄຸນຄ່ະເດີ. FC ເຈົ້າ FC ຄົນໄທຫຼາຍເດ້ FC FC ຕ່າງປະເທດກໍຫຼາຍ ເພິ່ນມັກເບິ່ງເຈົ້າເດ້. ເພິ່ນບຸນເພັງບໍ່ໄດ້ໃຊ້ຝັງເນາະ ມາແຕ່ໂຮງຮຽນ ຢ່າລືມໜຶ້ງເຂົ້າເດີ ແຕ່ລະມື້ເດີ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ຊ່ອຍແມ່ເຮັດວຽກ ຈັ່ງຊິໄດ້ເປັນຄົນຮູ້. ແຊບບໍ່ລະ? ເອົາ ດຽວບ່າວບາງຊິຈົບໄວ້ພຽງສ່ຳນີ້ ພໍ່ແມ່ພີ່ນ້ອງ. ຄລິບນີ້ກໍຄືທ້າຍສຸດແລ້ວເດີ ເພິ່ນອາບນ້ຳອາບໃນແລ້ວ. ບາຍບາຍ. ໄປ ທຸກຄົນ ຈົບໄວ້ພຽງສ່ຳນີ້. ຢູ່ດີມີແຮງເດີ ສາວລອຍກໍດີ ສາວລອຍກໍດີ ພໍ່ໃຫຍ່ເກິ່ງກໍດີເນາະ. ມື້ວັນທີ 30 ເດີ ຊິເອົາເງິນມາຊື້ສົ້ມຜັກມາໃຫ້ກິນເດີ. ເອົາ ມື້ນີ້ກໍໄດ້ ມີຢູ່ 10 ພັນນີ້. ດຽວມື້ແລງໄປບຸນ ຊິມີໄດ້ເງິນໄປບຸນເດ້. ເອົາໄວ້ໄປຊື້ສົ້ມຜັກເດີ. ຂອບໃຈເດີ ຂອບໃຈ. ໂອເຄ ກໍມີບໍ່ຫຼາຍດອກ ພໍໄດ້ປັນໄດ້. ວັນທີ 30 ຖືວ່າລົບກັນເດີເຮົາ. ເຮີກ່ອນວັນທີ 30 ເດ້ນີ້. ຢ່າລືມເດີ ມື້ອື່ນເບິ່ງໄດ້ ແມ່ເຈົ້າຊິຊື້ບໍ່ສົ້ມຜັກຫາ. ແລະອ້າຍຊິມາຖາມ. ຂ້ອຍຊິຊື້. ບໍ່ມີຂອງກິນ. ເດີ ບຸນເພັງເປັນກ້ອງວົງຈອນໃຫ້ອ້າຍເດີ. ພວກຂ້ອຍບໍ່ໄດ້ໄປຫາ. ເດີ. ຂ້ອຍຊິໄປຊື້ນ້ຳປັ່ນມື້ນີ້ແລ້ວ. ໄປຊື້ຢູ່ຮ້ານອ້າຍ ໄປຊື້ຮ້ານອ້າຍ. ປັ່ນເອົາເງິນອັນນັ້ນ ເຂົາບໍ່ມີໄດ້ສົມບັດອັນມັນເອົາເລີຍ. ບໍ່ແລ້ວເນາະ. ບຸນເພັງໃຫ້ແມ່ໄປຊື້ຂອງກິນ ກິນມື້ອື່ນເດີ. ມື້ໜ້າ. ຄັນມີ FC ເຈົ້າຝາກເງິນມາໃຫ້ ອ້າຍຊິເອົາມາໃຫ້ເຈົ້າໂລດເດີ. FC ຝາກເງິນມາໃຫ້ເຈົ້າ ຂ້ອຍຊິເອົາມາໃຫ້ເຈົ້າໂລດ. ເອົ້າ ຈອກຈັກພັນລະນ້ຳປັ່ນນະ? ເອົາໃຫ້ດີໆ ໄດ້ບໍ່? 5,000. 5,000. ມານີ້ໂລດ ມານີ້ໂລດ. ມັນກໍມີພໍແຫຼະ. ແລ້ວນີ້ ຂ້ອຍຢາກຊື້ສົມບັດ. ເອີ ຊື້ສົມບັດນັ້ນແຫຼະ. ຂ້ອຍຢາກຊື້ມື້ອື່ນ ມື້ອື່ນ ຂະໜົມ. ເອີ ຂະໜົມແດ່. ເອົາ ຂ້ອຍບໍ່ໄດ້ກິນຊະ. ເອີ ສົມບັດ. ແມ່ເຈົ້າຫາຈະກິນສົ້ມຜັກ ແມ່ເຈົ້າຈະເຈັບທ້ອງດຽວນີ້ ເຈັບທ້ອງໄດ້ກິນສົ້ມຜັກ. ໂອ້ຍ ຂ້ອຍກິນ ເບິ່ງແດ່ ຂ້ອຍນະ ສາມາດເອົາເງິນເຮີຊື້ຮອດສົ້ມຜັກພຸ້ນ. ບາດນັ້ນເຈົ້າຍັງມີຢູ່ຖ່າຍຄລິບນຳ ອີ ຢູ່ຕະຈຳ ແມ່ນບໍ່ ແມ່ເຈົ້າເວົ້າແມ່ນບໍ່? ຂ້ອຍເອົາເຮີ ຄັນວ່າເພິ່ນເລີຍຖ່າຍຄລິບນຳ. ມາຖ່າຍໂລດ ມາຖ່າຍໂລດ. ເອີ ເອີ ເຈົ້າບໍ່ ເອີ ນອນເພັງຈັ່ງໃດ ປະຈຳ ແມ່ນບໍ່? ເອີ ເບິ່ງເດີ ແມ່ເຈົ້າຊິຊື້ບໍ່ມື້ອື່ນນະ? ແລ້ວກໍປະຈຳ. ຮະ? ເດີ ເພັງ ຄັນແມ່ເຈົ້າບໍ່ຊື້ແລ້ວບອກອ້າຍເດີ ມື້ອື່ນເດີ ອ້າຍຊິເຂົ້າມາອີກເດີ. ຄັນແມ່ບໍ່ຊື້ແລ້ວບອກໂລດ ອ້າຍບາງເອີຍ ວ່າຊິແມ່ບໍ່ຊື້ຊ້ຳ. ຂ້ອຍ ແມ່ເອົາໄປຊື້ຂະໜົມໝົດແລ້ວວ່າຊິ. ເອົາມາ ປ້າເອົາເຕີມສົມບັດ. ຊື້ຂະໜົມ. ເຈົ້າຊິຫຍ້າເພື່ອເຈົ້າບໍ່ຕ້ອງຊື້ສົ້ມຜັກ ເຈົ້າປູກເອົາໂລດ ປູກເອົາແລ້ວກໍຄັ້ນ. ໂອ້ຍ ເຈົ້າຄັ້ນເອງແຮງແຊບ ຄັ້ນໂດຍຂີ້ມືຕົວເອງ ກິນເອງອີກ. ເອົາ ສ່ຳນີ້ແຫຼະທຸກຄົນ ເວົ້າເຢາະເພິ່ນເນາະ. ເອີ ເບິ່ງເດີ ໄກ່ເດີ. ໄປໆ ທຸກຄົນ ກັບກ່ອນ ເຮົາກໍໄດ້ ຢູ່ດີມີແຮງເດີ. ໂອເຄເນາະ ຢູ່ດີມີແຮງທຸກຄົນເນາະ ສຸຂະພາບຮ່າງກາຍແຂງແຮງເດີພີ່ນ້ອງເດີ. ດຽວວິດີໂອໜ້າພໍ້ກັນໃໝ່ທຸກຄົນເດ້. ບ່າວບາງກໍດີໃຈທີ່ໄດ້ເຂົ້າມາຫາເພິ່ນ ແລ້ວກະດີໃຈທີ່ພໍ່ແມ່ພີ່ນ້ອງ FC ປ້າລຸງຮັບຊົມເບິ່ງຄລິບວິດີໂອໃຫ້ ແລ້ວກະເບິ່ງໂຄສະນາໃຫ້ນະ. ບ່າວບາງຈັ່ງຊິໄດ້ມີຄ່າຄອມ ມີໂຄສະນາແດ່ທຸກຄົນເດ້. ບາຍບາຍທຸກຄົນ.